ອິລັສເນາະ ເທີມນີ້. ເລີ່ມຕົ້ນທີ່ສ້າງໄຟລ໌ກ່ອນເລີຍເນາະ ແນະນຳວິທີສ້າງໄຟລ໌ກ່ອນ ກໍບໍ່ໄດ້ມີຫຍັງຫຼາຍ ສ້າງໄຟລ໌ ສ້າງໄຟລ໌ ກໍໄປທີ່ໄຟລ໌ ແລ້ວກໍນິວເນາະ ໄຟລ໌ ນິວ. ອັນນີ້ມັນກໍຂຶ້ນກັບເວີຊັນແຕ່ລະຄົນເນາະ ຖ້າເປັນເວີຊັນ 2024 ຂຶ້ນໄປ ກໍໜ້າຕ່າງກໍຈະຕ່າງກັນແດ່ເລັກນ້ອຍ. ຖ້າເປັນເວີຊັນເກົ່າກໍຊິເປັນໜ້າຕ່າງຄ້າຍໆນີ້. ທີ່ຈິງຂອງອາຈານກໍເວີຊັນໃໝ່ແຫຼະ ແຕ່ວ່າອາຈານຕັ້ງປັບໃຫ້ມັນເປັນແບບເກົ່າຊື່ໆ. ມີຫຍັງແດ່ຕົວນີ້? ອັນນີ້ແມ່ນຫຍັງ? ໃສ່ຊື່ໄຟລ໌ແມ່ນບໍ່? ເຮົາຢາກໃສ່ຊື່ໄຟລ໌ຫຍັງ ເຮົາກໍໃສ່ເຂົ້າໄປ. ສົມມຸດວ່າ lesson 1 ກໍແລ້ວກັນ ຕາມໃຈເຮົາ. ໂປຣໄຟລ໌ນີ້ກະສຸດແຕ່ເຮົາເນາະ ເຮົາຈະ ຊິວ່າຈັ່ງໃດ ຈະເລືອກເອົາແບບໃດກໍໄດ້ເນາະ ໃນກໍລະນີນີ້ ແລ້ວແຕ່ ມັນມີປຣິ້ນມີຫຍັງນະ. ອັນນີ້ບໍ່ຈຳເປັນເທື່ອ ບໍ່ຟ້າວເທື່ອ. ອາດບອດ ຈຳນວນຂອງງານອາດທີ່ເຮົາຕ້ອງການ ເຮົາຢາກໄດ້ຈັກອັນ ໜຶ່ງອັນ ສອງອັນ ສາມອັນ ສີ່ອັນ ວ່າກັນໄປເນາະ. ກໍລະນີນີ້ອາຈານຂໍເອົາອັນດຽວກ່ອນ. ຂະໜາດເນາະ ຂະໜາດມັນມີໄຊ ເຫັນບໍ່? ໄຊມາດຕະຖານມັນເນາະ ແລ້ວແຕ່ ແຕ່ວ່າໃນກໍລະນີນີ້ອາຈານຈະໃຫ້ພວກນ້ອງກຳນົດເອົາເອງ ກຳນົດເອົາເອງເລີຍ ໃຊ້ຕາມອາຈານເລີຍ 1200 ຄູນ 1200 1200 ຫົວໜ່ວຍຕ້ອງເປັນພິກເຊວເດ້ເນາະ 1200 ຄູນ 1200 ແມັດ ຊິກໍໄປແນວໃໝ່ເລີຍເດ້ເນາະ. 1200 ຄູນ 1200 ພິກເຊວເນາະ ເລືອກຫົວໜ່ວຍເປັນພິກເຊວກ່ອນ ແລ້ວເລືອກ 1200 ກັບ 1200 ເຫັນບໍ່? ອາຈານບໍ່ເອົາໃຫຍ່ຫຼາຍ ຄັນເອົາໄຟລ໌ໃຫຍ່ຫຼາຍ ດຽວຄອມອາດຈະບໍ່ໄຫວເນາະ. ນີ້ຕົວສຳຄັນຢູ່ບ່ອນນີ້ ນີ້ຕົວສຳຄັນຢູ່ບ່ອນລຸ່ມນີ້ ແອດວານນີ້ນະ ພວກນ້ອງເປີດແອດວານອອກມາເນາະ ຖ້າຜູ້ໃດມີແອດວານນີ້ ຕົວນີ້ຕົວສຳຄັນເດີ ຜິດແລ້ວຜິດເລີຍ ຕັ້ງຕົວນີ້ນະ ຜິດແລ້ວມີຜົນກັບຊີວິດເລີຍ ຕ້ອງໄດ້ເຮັດງານໃໝ່ເລີຍແຫຼະ. ໂໝດສີຈະມີສອງໂໝດ ຈື່ໄວ້ເນາະ ຈະມີໂໝດທີ່ຊື່ວ່າ CMYK ກັບໂໝດທີ່ຊື່ວ່າ RGB. ໂໝດ RGB ນີ້ຈະເປັນໂໝດທີ່ໄວ້ສຳລັບງານພວກໂຊຊຽວມີເດຍ ງານທີ່ສະແດງຜົນຂຶ້ນເທິງໜ້າຈໍປົກກະຕິ ໜ້າຈໍເນຍ ຈໍມືຖື ຈໍຄອມ ຈໍນັ້ນຈໍນີ້. ແຕ່ CMYK ຈະເປັນໂໝດທີ່ຈະຕ້ອງພິມອອກມາ ອີ່ຫຍັງທີ່ຕ້ອງພິມອອກມາຈະເປັນ CMYK ໝົດ. ເພາະວ່າເຄື່ອງພິມ ຢ່າງເຊັ່ນປ້າຍໂຄສະນາບໍ ເອກະສານ ວາລະສານ ພວກນ້ອງໄປອອກແບບວາລະສານນີ້ຕ້ອງເຮັດເປັນ CMYK. ເພາະຫຍັງ? ນ້ຳໝຶກມັນມີຢູ່ສີ່ສີ ນ້ຳໝຶກຈັກພິມມັນມີຢູ່ສີ່ສີເນາະ ໄຄຍັນເນາະ ມາເຈນຕາ ເຢນໂລ ແລ້ວກໍແບລັກ ມີສີ່ສີ. ສ່ວນ RGB ຄືຈະມີຢູ່ສາມສີ ເຣດ ກຣີນ ບລູ. ສະນັ້ນເຮົາຕ້ອງຕັ້ງສີໃຫ້ມັນຖືກ. ຄັນຕັ້ງຜິດຄືໄດ້ເຮັດງານໃໝ່ເລີຍທັນທີເນາະ. ສົມມຸດວ່າເຮົາຈະໄປເຮັດພິມປ້າຍ ພິມງານປ້າຍກໍຕ້ອງເລືອກເປັນ CMYK ແມ່ນບໍ່? ງານປ້າຍ ແຕ່ດັນຫຼົງຜິດເປັນ RGB ງານເຂົ້າເນາະ ໄປປິ່ນປຶບ ສີຟ້າກາຍເປັນສີບົວທັນທີເລີຍເນາະ ສີຄົນລະສີເລີຍເນາະ ມັນຄົນລະເສດສີກັນ. ນັ້ນຕ້ອງຕັ້ງໃຫ້ຖືກຕົວນີ້. ກໍລະນີນີ້ເຮົາເລືອກເປັນ RGB ໄປກ່ອນ ເພາະວ່າເຮົາຈະເຮັດງານທົ່ວໄປ ສະແດງເທິງຈໍ ເທິງໜ້າຈໍຂອງເຮົາ. ອັນນີ້ຮູບແບບການສະແດງຜົນເນາະ ຂຶ້ນນຳຄວາມແຮງຂອງຄອມເລີຍ. ຜູ້ໃດຄອມແຮງກໍເລືອກ 300 ຜູ້ໃດຄອມບໍ່ແຮງກໍເລືອກ 72 ໄດ້ເນາະ ຜູ້ໃດຄອມກາງໆກໍເລືອກ 150 ແລ້ວແຕ່ຄວາມມັກ. ອາຈານເອງສ່ວນຕົວອາຈານມັກເລືອກ 72 ເພື່ອຄວາມໄວໃນການປະມວນຜົນ ໃຫ້ສະແດງຜົນໃຫ້ມັນໄວເນາະ. ກະສຳເລັດເນາະ ເຊັກຄືນ ໃສ່ຊື່ໄຟລ໌ ຂະໜາດ 1200 ຄູນ 1200 ພິກເຊວ ແມ່ນບໍ່? ແລ້ວກໍ RGB ໂໝດ ແມ່ນບໍ່? ແລ້ວກະສະກຣີນເປັນ 72 PPI ເນາະ Pixel per inch ກົດໂອເຄ ມັນກໍຈະໄດ້ໄຟລ໌ຕົວນີ້ມາ ນີ້ ຮຽບຮ້ອຍ. ອັນນີ້ກ່ອນອື່ນໝົດ ເຮົາມາເຊັດອັບໜ້າຕ່າງໃຫ້ມັນຄືກັນກ່ອນ ທັງຂອງພວກນ້ອງ ທັງຂອງອາຈານ. ໄປທີ່ເມນູ Windows ເນາະ Windows ໂທດທີ ບໍ່ແມ່ນ ຂຶ້ນເທິງ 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 ໂອເຄ Windows ຖືກລະ. ໄປທີ່ Workspace ນະ Windows Workspace ແລ້ວຫຼັງຈາກນັ້ນໃຫ້ເລືອກໂໝດເປັນ Essential Classic ເຫັນບໍ່? ຖ້າຜູ້ໃດທີ່ເປັນເວີຊັນເກົ່າ ມັນກໍຈະຂຽນ Essential ລ້າໆເນາະ ແຕ່ຄັນເປັນເວີຊັນໃໝ່ກໍຈະຂຽນວ່າ Essential Classic. ກົດປຶບ ເພື່ອຫຍັງ? ເພື່ອໃຫ້ໜ້າຕ່າງຕົວນີ້ຂອງເຮົາມັນຄືກັນ. ເພາະວ່າພວກນ້ອງລອງເບິ່ງກໍໄດ້ ແຕ່ລະອັນນີ້ມັນຈະຕ່າງກັນ. ສົມມຸດເນາະ ອາຈານເລືອກເປັນ printing ໜ້າຕ່າງກໍຈະເປັນອີກແບບໜຶ່ງ ເຫັນບໍ່? ຖ້າເລືອກເປັນ Essential ໜ້າຕ່າງກໍຈະເປັນອີກແບບໜຶ່ງນະ Essential Classic ກໍຈະເປັນອີກແບບໜຶ່ງ. ຖ້າເຮົາເຊັດອັບໜ້າຕ່າງໃຫ້ມັນຄືກັນໝົດທຸກຄົນ ເວລາໃຊ້ງານມັນຈຶ່ງໃຊ້ງານງ່າຍເນາະ ມັນຈະໄດ້ເຫັນຄືກັນໄດ້. ເບິ່ງເຄື່ອງມືມັນມີຫຍັງແດ່ເນາະ ທາງດ້ານຊ້າຍມືກໍຈະເປັນ tools ຕ່າງໆ ໃຫ້ພວກນ້ອງໄດ້ໃຊ້ນະ ເປັນເຄື່ອງມືນັ້ນນູ້ນນີ້ຫຼາຍໆອັນ. ສາມາດກົດລູກສອນນ້ອຍໆບ່ອນນີ້ ນີ້ ກົດເບິ່ງດູເກີດຫຍັງຂຶ້ນ ມັນຈະປິດໄປ ເຫັນບໍ່? ເຫັນບໍ່? ມັນຈະປິດໄປໄດ້ ເປັນຍາວອອກມາ. ສຳລັບຜູ້ໃດທີ່ໜ້າຈໍກວ້າງກໍສາມາດໃຊ້ແບບນີ້ໄດ້ ຜູ້ໃດທີ່ໜ້າຈໍແຄບກໍໃຊ້ເປັນອີກແບບໜຶ່ງ. ຈະສັງເກດວ່າຂອງອາຈານມັນຈະມີເຄື່ອງມືໂຜ່ອອກມາແບບນີ້ ແຕ່ຂອງພວກນ້ອງບໍ່ມີ ແມ່ນບໍ່? ກໍລະນີຢາກໄດ້ເຄື່ອງມືໂຜ່ອອກມາຈັ່ງຊີ້ ສັງເກດເນາະ ບາງອັນມັນຈະມີເຄື່ອງມືຫຼາຍອັນ ມັນຈະມີລູກສອນນ້ອຍໆໂຜ່ອອກມານີ້ນະ. ເນີ້ຍ ຄືພວກຈັ່ງຊີ້ນີ້ ເຫັນບໍ່? ມີລູກສອນນ້ອຍໆນີ້ ແປວ່າມັນມີຫຼາຍອັນ. ເຮົາກົດຄ້າງໄວ້ ເຫັນບໍ່? ມັນຈະມີຕົວເລືອກ. ແຕ່ຄັນເຮົາຂີ້ຄ້ານມາກົດຄ້າງໄວ້ແບບນີ້ ແລ້ວມາເລືອກ ເຮົາກະກົດຄ້າງໄວ້ເນາະ ແລ້ວມາກົດທີ່ລູກສອນນ້ອຍໆຢູ່ແຈນີ້ ເຫັນບໍ່? ມັນກໍຈະມີເຄື່ອງມືພວກນີ້ ສາມາດຍ້າຍມັນໄດ້ ສາມາດຫຍໍ້ຂະຫຍາຍຕ່າງໆໄດ້ ແລ້ວແຕ່ເຮົາເນາະ. ສົມມຸດວ່າເຄື່ອງມືເຮົາຢາກໃຊ້ງານຫຼາຍອັນ ເຮົາກໍກົດເປີດອອກມາໄວ້ຈັ່ງຊີ້ ເພື່ອໃຫ້ເຮົາໃຊ້ງານໄດ້ງ່າຍຂຶ້ນ. ຢາກໄດ້ຕົວໃດກໍກົດໆໆໆເອົາເລີຍ ສະດວກກວ່າເນາະ. ຄັນວ່າບໍ່ມັກກໍປິດໄປ ບໍ່ໄດ້ເປັນຫຍັງ ມື້ໜ້າມາເປີດ. ທາງດ້ານຂວາມື ຂວາມືກໍຈະເປັນ panel ຕ່າງໆ ໃຫ້ເຮົາໃຊ້ງານ. ເຮົາສາມາດກົດລູກສອນນ້ອຍໆທາງເທິງນີ້ໄດ້ຄືກັນ ເປັນ panel ພວກນີ້. ກົດລູກສອນນ້ອຍໆເພື່ອເປີດມັນອອກມາ ເປີດມັນອອກມາເດ້ ເຫັນປະ? ຄືກັນກັບ Photoshop ມັນມີ panel ຕົວໜຶ່ງທີ່ຊື່ວ່າ Layer ເຫັນປະ? ທຸກອັນທີ່ພວກນ້ອງແຕ້ມຈະເປັນ layer ຂອງໃຜຂອງລາວ. ຕົວໜັງສືໜຶ່ງອັນກໍເປັນໜຶ່ງ layer ແຕ້ມຮູບສີ່ຫຼ່ຽມອອກມາໜຶ່ງອັນກໍໜຶ່ງ layer ແຕ່ລະອັນຈະເປັນ layer ຂອງໃຜຂອງລາວເນາະ. ຕອນນີ້ເຮົາປິດໄປກ່ອນກໍໄດ້ ປິດໄປກ່ອນ ດຽວເຮົາບໍ່ທັນໃຊ້ງານ. ຢາກເປີດສະເພາະຕົວໃດຕົວໜຶ່ງ ນ້ອງກໍສາມາດຄລິກໃສ່ສະເພາະໄອຄອນຕົວນັ້ນເພື່ອເປີດໄດ້. ຄລິກເທື່ອໜຶ່ງເພື່ອເປີດ ຄລິກອີກບາດໜຶ່ງເພື່ອປິດ ເນາະ. ຄລິກບາດໜຶ່ງເປີດ ຄລິກບາດໜຶ່ງປິດ. ສົມມຸດຕົວ C ນີ້ ຄລິກບາດໜຶ່ງເປີດ ຄລິກອີກບາດໜຶ່ງປິດນະ. Swatch ຊິ ຄລິກບາດໜຶ່ງເປີດ ຄລິກບາດໜຶ່ງປິດ ຄລິກເປີດປິດ ເປີດປິດໄດ້ນະ. ສ່ວນທາງເທິງກໍຈະເປັນ option ຂອງແຕ່ລະເຄື່ອງມືທີ່ແຕກຕ່າງກັນໄປ. ຕົວຢ່າງ ພວກນ້ອງກົດທີ່ຕົວ T ນີ້ດູ Text Tool Type Tool ນີ້ ສັງເກດວ່າເຄື່ອງມືທາງເທິງຈະປ່ຽນໄປເນາະ ແມ່ນບໍ່? Option ຈະຕ່າງໄປ ຫຼືໄປກົດທີ່ຕົວ Pen Tool ຊິ ເຄື່ອງມືກໍປ່ຽນໄປ ເຫັນບໍ່? Selection Tool ເຄື່ອງມືກໍຈະປ່ຽນໄປ ແຕ່ລະອັນກໍຈະເປັນເຄື່ອງມືທີ່ແຕກຕ່າງກັນໄປເລັກໆນ້ອຍໆ. ໂອເຄ ຮຽບຮ້ອຍ ບັດນີ້ມາແຕ້ມຮູບກັນ ແນະນຳໂຄງສ້າງຄຳສັ່ງມັນ. ຈື່ໄວ້ເນາະ Illustrator ເປັນໂປຣແກຣມສຳລັບແຕ້ມຮູບ ບໍ່ແມ່ນໂປຣແກຣມສຳລັບຕັດຕໍ່. ສະນັ້ນມື້ນີ້ເຮົາ ເທີມນີ້ເຮົາໂຟກັສທີ່ການແຕ້ມ ແຕ້ມຮູບຕາມໃຈນະ. ສົມມຸດເຮົາຢາກແຕ້ມອີ່ຫຍັງກະຢ່າເນາະ ສົມມຸດວ່າກ່ອງນີ້ ເນີ້ຍ ມີກ່ອງນີ້ ອາຈານມີກ່ອງນີ້ ເຫັນບໍ່? ເອົາເປີດກ່ອງອອກມາ ເຮົາມີອີ່ຫຍັງແດ່? ມີຮູບສີ່ຫຼ່ຽມແມ່ນບໍ່? ເຮົາສາມາດແຕ້ມໄດ້ຮູບສີ່ຫຼ່ຽມ ແຕ້ມປືດອອກມານີ້ ເຫັນບໍ່? ໄດ້ຮູບສີ່ຫຼ່ຽມອັນໜຶ່ງ ເຫັນບໍ່? ຢາກຍ້າຍມັນ ແຕ້ມມາແລ້ວຢາກຍ້າຍມັນ ໃຫ້ໃຊ້ເຄື່ອງມືຕົວນີ້ເນາະ Selection Tool ນີ້ນະເນາະ ຕົວນີ້ນີ້ນະ ຄລິກແລ້ວຍ້າຍມັນໄດ້ ຄລິກຄ້າງແລ້ວຍ້າຍມັນ ເອ ຍ້າຍໄປໃສກໍໄດ້ ແລ້ວແຕ່ເຮົາ ຕາມໃຈເຮົາໂລດເນາະ. ຢາກຫຍໍ້ ຢາກຂະຫຍາຍ ໃຫ້ເອົາມາຈີ້ໃສ່ໂຕສີ່ຫຼ່ຽມນ້ອຍໆນີ້ ເຫັນບໍ່? ຫຍໍ້ໄດ້ ຂະຫຍາຍໄດ້ນະ. ຢາກຫຍໍ້ທັງແຈນີ້ກໍໄດ້ ຫຍໍ້ທັງລຸ່ມທັງເທິງໄດ້ໝົດ. ຫຼືອາຈານ ນ້ອງມີຂະໜາດມາດຕະຖານເດ້ ນ້ອງຢາກປັບໃຫ້ມັນເປັນຂະໜາດມາດຕະຖານ ຂະໜາດຕາມທີ່ເຮົາຕ້ອງການໄດ້ບໍ່? ເພາະເຮົາແຕ້ມຈັ່ງຊີ້ ເຮົາບໍ່ຮູ້ວ່າມັນຂະໜາດເທົ່າໃດ. ມີວິທີຍາກກໍຄືເບິ່ງຕົວເລກຢູ່ນີ້ ເຫັນມັນມີຕົວເລກອອກມາ. ຫຼືວ່າອາຈານ ນ້ອງຢາກໄດ້ 500 ກໍໂອເຄ ດຶງ 500 ຄືຊິຍາກຢູ່ເນາະ ສ່ວນຊິໄດ້ 500 ແມ່ນຕົວະ? ສະນັ້ນອີກວິທີໜຶ່ງຄື ເຮົາແຕ້ມໃສ່ຕົວສີ່ຫຼ່ຽມເນາະ ເຮົາຢາກແຕ້ມສີ່ຫຼ່ຽມ ເຮົາຄລິກຕົວສີ່ຫຼ່ຽມ ລອງເບິ່ງ ລອງເບິ່ງນຳກັນ ແລ້ວຄລິກໃສ່ໜ້າຈໍບາດໜຶ່ງ ຄລິກບາດໜຶ່ງ ຄລິກໂລດເນາະ ຄລິກແກັກບາດໜຶ່ງ ເດ້ ມາໃຫ້ເຮົາໃສ່ເລີຍ. ສົມມຸດວ່າ 500 ຄູນ 500 ຊີ້ ເຫັນເນາະ. ກົດປຶບ ເປະເລີຍເນາະ 500 500 ແນ່ນອນເນາະ. ແລ້ວແຕ່ເນາະ ໃສ່ເທົ່າໃດກໍໄດ້. ຫຼືອາຈານເຮົາໃສ່ແລ້ວ ແລ້ວຢາກປ່ຽນເດ້ ເຮັດຈັ່ງໃດເນາະ? ຢາກປ່ຽນຈາກ 500 ເປັນ 50 ຊິໄດ້ບໍ່? ໄດ້ເນາະ. ທີນີ້ transform ນີ້ ເຫັນບໍ່? Transform ນີ້ ເຫັນບໍ່? ມັນຂຽນ 500 500 ເຫັນບໍ່? ເຮົາກໍປ່ຽນຈາກ 500 ເປັນ 50 ບໍ່ຊີ້ 50 ກໍນ້ອຍໆເລີຍເດ້ເນາະ ບໍ່ໄດ້ໃຫຍ່. ແລ້ວແຕ່ເຮົາເນາະ ເຮົາປັບໄດ້ສະເໝີ ຕາມໃຈເຮົາໂລດ ມັກແບບໃດກໍປັບແບບນັ້ນ. ຢາກລົບກໍຄລິກໃສ່ມັນ ແລ້ວກົດປຸ່ມ delete ຢູ່ຄີບອດ ມັນກໍລົບອອກ ງ່າຍ ບໍ່ມີຫຍັງຍາກເນາະ. ບາດນີ້ໃສ່ສີໃສ່ສັນມັນເດ້ ອາຈານ ນ້ອງແຕ້ມມາແລ້ວ ນ້ອງຢາກປ່ຽນສີມັນ ຢາກປ່ຽນສີມັນເຮັດຈັ່ງໃດ? ກ່ອນອື່ນເຮົາຕ້ອງຄລິກໃສ່ມັນກ່ອນ ຄລິກໃສ່ອັນທີ່ນ້ອງຢາກປ່ຽນສີນີ້ນະເນາະ. ຄລິກໃສ່ອັນທີ່ນ້ອງຢາກປ່ຽນສີ ຄລິກໃສ່ກ່ອນ ແລ້ວມັນຈະມີນີ້ ສາມເຄື່ອງມືນີ້ ແມ່ນສາມເຄື່ອງມືຈັດການສີ. ມີແບບ color ນ້ອງກໍຈິ້ມເອົາໂລດແຫຼະ ຢາກໄດ້ສີຫຍັງຈິ້ມເລີຍ ຈິ້ມເລີຍ ເຫັນນະ ຈິ້ມໄດ້ນະ. ມີ color guide ໃຫ້ທາງຂ້າງນີ້ ເຫັນນະ ມັກສີໃດເລືອກເອົາ ມັກແບບໃດເລືອກເອົາ ເຫັນໄໝ? ມັນມີໂໝດສີໃຫ້ເຮົາ ໄປຫຼາຍພຸ້ນນະເນາະ ສ່ຳຊິໃຊ້ນະ ສ່ຳຊິໃຊ້ນະ. ຫຼືອາຈານ ນ້ອງຢາກໄດ້ສີທີ່ມັນຕາຍໂຕ ນ້ອງມີລະຫັດສີທີ່ນ້ອງຕ້ອງການ ເຮົາຊິເຮັດຈັ່ງໃດເນາະ? ມີລະຫັດສີທີ່ເຮົາຕ້ອງການເນາະ ເຮັດຈັ່ງໃດດີ? ສົມມຸດສີທາງໃນນີ້ເນາະ ອາຈານຢາກໄດ້ນີ້ ເຫັນບໍ່? ອັນນີ້ສີດຽວກັນບໍ່ນີ້? ແມ່ນຕົວະ? ເຮົາກໍດັບເບິນຄລິກໃສ່ນີ້ ເຫັນນະ ດັບເບິນຄລິກໃສ່ນີ້ ແລ້ວເຮົາກໍໃສ່ລະຫັດສີທີ່ເຮົາຕ້ອງການຢູ່ລຸ່ມນີ້ ເຫັນນະ ມັນມີລະຫັດສີນີ້ ດັບເບິນຄລິກໃສ່ໂລດ ແລ້ວມັນຈະມີລະຫັດສີ ໃຫ້ເຮົາໃສ່ລະຫັດສີໄດ້ນະ. ລະຫັດສີພວກນ້ອງຈື່ງ່າຍໆ ຈະເປັນຕົວເລກຫົກໂຕ 00000 ຫົກໂຕ ໄປຈົນຮອດ FFFFF ຫົກໂຕເນາະ. 0000 ຄືດຳ ດຳປຶກເລີຍ ເນີ້ຍ ດຳເລີຍ ເຫັນບໍ່? F ຫົກໂຕ ຄືຄະແນນພວກນ້ອງເນາະ ກໍຈະແມ່ນຂາວໂບະເລີຍ. ສະນັ້ນເວລາໃນລະຫວ່າງນີ້ພວກນ້ອງສາມາດປະສົມປະສານໄດ້ ຢ່າງເຊັ່ນວ່າ 0A1B2C ສົມມຸດຊີ້ຊັ້ນເນາະ ອາຈານມົ່ວໆໃສ່ ມັນຊິເປັນສີຫຍັງນີ້? ກະເຂັ້ມໆແດ່ໜ້ອຍໜຶ່ງ ເຫັນບໍ່? ສົມມຸດອາຈານປ່ຽນຈາກ C ໄປເປັນ A ດູ 2A ກໍເປັນສີເທົາໆໜ້ອຍໜຶ່ງ ເຫັນບໍ່? ອອກຟ້າໆ ນະ. ແຕ່ລະອັນມັນຈະມີລະຫັດສີມັນເນາະ ຈະມີລະຫັດສີຂອງມັນ 0000 999 ແລ້ວກະ AAA ໄປຮອດ FFF ນະ ແລ້ວແຕ່ ເຂົາເອີ້ນເສດສີຂອງມັນ. ເລືອກເອົາສີທີ່ຕ້ອງການເນາະ ເສດໃດກໍໄດ້ຕາມໃຈ ເຫັນບໍ່? ອັນນັ້ນຄືສີພາຍໃນ ແລະມັນຍັງມີອີກສີໜຶ່ງ ກໍຄືສັງເກດມັນມີສີຂອບດຳໆນີ້ ເຫັນບໍ່? ເນາະ ຢາກປ່ຽນສີຂອບມັນເຮັດຈັ່ງໃດ? ກະຄືກັນ ຢູ່ບ່ອນນີ້ ຢູ່ບ່ອນນີ້ ເຫັນນະ? ຄລິກໃສ່ມັນນີ້ ເຫັນນະ? ຄລິກໃສ່ມັນ ແລ້ວເຮົາກະສາມາດປ່ຽນສີຂອບໄດ້. ຂອບເປັນສີຫຍັງ? ມ່ວງກັບຫຍັງດີ? ມ່ວງກັບເຫຼືອງ ເຂົ້າກັນດີຂະໜາດ ມ່ວງກັບເຫຼືອງເນາະ. ແຕ່ສີຂອບມັນຢາກນ້ອຍເນາະ ອາຈານຢາກເພີ່ມສີຂອບໃຫ້ມັນໃຫຍ່ຂຶ້ນ ອາຈານກໍໄປເພີ່ມຢູ່ນີ້ stroke ເພີ່ມຄວາມໃຫຍ່ຂອງເສັ້ນຂອບ ສາມາດເພີ່ມໄດ້ ເຫັນບໍ່? ແລ້ວແຕ່ມັກແບບໃດ. ເຮັດໄປເຮັດມາ ອາຈານ ນ້ອງບໍ່ຢາກໄດ້ເສັ້ນຂອບ ຢາກເອົາຂອບອອກ ເຮັດຈັ່ງໃດ? ຢາກເອົາຂອບອອກ ເຮັດໄດ້ບໍ່? ບໍ່ຢາກໃຫ້ມັນມີນະ ເຫຼືອງໆ ນີ້ເດ້ ນີ້ໆ ບ່ອນນີ້ ບ່ອນນີ້ແມ່ນບອກໃຫ້ບໍ່ມີສີ ນີ້ບ່ອນນີ້ ສີຂອບກໍບໍ່ມີ ຫຼືກັບກັນ ຢາກໃຫ້ມີແຕ່ຂອບ ບໍ່ຢາກໃຫ້ມີທາງໃນ ຢາກໃຫ້ທາງໃນມັນທະລຸໄປເລີຍ ສາມາດເຮັດໄດ້ເນາະ. ກະຄລິກໃສ່ຕົວສີທາງໃນນີ້ກ່ອນ ສີມ່ວງທາງໃນນີ້ ແລ້ວກະຄລິກໃສ່ຕົວ none ນີ້ ຫຼື transparent ສີທາງໃນກໍຈະບໍ່ມີ ບໍ່ແມ່ນສີຂາວເດ້. ຄືບໍ່ມີສີເລີຍເນາະ ທະລຸໄດ້ເລີຍ ສາມາດເບິ່ງທະລຸໄດ້ເລີຍເນາະ. ສົມມຸດອາຈານແຕ້ມອີກອັນໜຶ່ງມາໃຫ້ ໃສ່ສີເຫຼືອງ ໃສ່ສີຫຍັງດີ ໃສ່ສີຟ້າຊະ. ຄືມັນທະລຸເລີຍເນາະ ສັງເກດເນາະ ທາງໃນບໍ່ມີສີເນາະ ແມ່ນບໍ່? ຄືມັນທະລຸໄປເລີຍ ມັນບໍ່ແມ່ນວ່າເປັນສີຂາວນີ້ ເຫັນນະ ທະລຸກັນເລີຍ. ແຕ່ຄັນໃສ່ສີຂາວຈະແມ່ນຕ່າງຫາກອີກ ນີ້ຄືໃສ່ສີຂາວ ນີ້ຄືສີຂາວ ເຫັນນະ. ແຕ່ຄືເມື່ອກີ້ນີ້ທະລຸໄປເລີຍ ທະລຸເລີຍ ມີແຕ່ຂອບຢ່າງດຽວ ສາມາດເລືອກໄດ້. ນັ້ນຄວາມໝາຍຄືຕົວນີ້ຄືຕົວບໍ່ມີສີ. ຄັນອາຈານຄລິກໃສ່ທັງຂອບບໍ່ມີສີ ຄືບໍ່ມີຫຍັງເລີຍຢູ່ນີ້ ບໍ່ມີທັງສີເສັ້ນ ບໍ່ມີທັງສີຂອບ ສີອັນພື້ນ ນີ້ ຮຽບຮ້ອຍເນາະ ແຕ້ມຮູບນະ. ເອົາ ລອງແຕ້ມຮູບເຮືອນເບິ່ງດູ ເຮືອນປະຕູປ່ອງຢ້ຽມ ລອງເບິ່ງດູ. ຮູບຕຶກ ລອງແຕ້ມເບິ່ງ ມີຮູບຕຶກ ມີຮູບທ້ອງຟ້າກ່ອນ ແຕ້ມຕົວໃດກ່ອນ ຕົວນັ້ນຈະຢູ່ທາງຫຼັງເນາະ ໃຫ້ຈື່ໄວ້ ແຕ້ມຕົວໃດກ່ອນ ຕົວນັ້ນຈະຢູ່ທາງຫຼັງເນາະ. ສົມມຸດວ່າອາຈານມີທ້ອງຟ້າ ເອົາ ອາຈານແຕ້ມເຕັມເລີຍເນາະ. ມີຮູບຫຍັງອີກ? ຮຽນແບບເດັກນ້ອຍປະຖົມເລີຍນະຕອນນີ້. ມີຮູບສີຂຽວເປັນເດີ່ນຫຍ້າ ມີຮູບຕຶກ ຕຶກຕ້ອງເປັນສີຫຍັງ? ສີເທົາ ສີຂາວ. ມີຮູບປ່ອງຢ້ຽມ ສີຂາວ ສີຟ້າຊະ ສະທ້ອນ. ອາຈານແນະນຳໃຫ້ໜ້ອຍໜຶ່ງເນາະ ຊູມເຂົ້າຊູມອອກເນາະ ພວກນ້ອງສາມາດກົດ Alternate ຄ້າງໄວ້ ແລ້ວເລື່ອນລູກກິ້ງ. ແຕ່ຂອງອາຈານປ່ຽນເນາະ ຂອງອາຈານຕັ້ງເປັນ Control ເນາະ ແຕ່ຂອງພວກນ້ອງໜ້າຈະມາດຕະຖານກໍຄື Alternate Alternate ຄ້າງ ແລ້ວເລື່ອນລູກກິ້ງຢູ່ເມົາ ມັນຈະເປັນການຊູມເຂົ້າຊູມອອກ. ເມົາຢູ່ໃສ ຊູມໄປຫັ້ນ. ສົມມຸດເມົາຢູ່ນີ້ ຄືຊູມມານີ້ ເມົາຢູ່ນີ້ ຄືຊູມມານີ້ ເຫັນນະ ຊູມເຂົ້າຊູມອອກ. ສົມມຸດເຮົາຊູມມາແລ້ວມັນບໍ່ຖືກຈຸດ ແລ້ວເຮົາຢາກຍ້າຍມັນ ກົດ Space Bar ຄ້າງໄວ້ ປຸ່ມຍະວ່າງຄ້າງໄວ້ ແລ້ວຄລິກ ແລ້ວກໍຍ້າຍແບບນີ້ນະ ຈະເປັນຮູບມືນະ ມັນຈະເປັນແບບນີ້. ທີ່ເຫຼືອກະ Copy ວາງ Control V Control C ປົກກະຕິເນາະ. ລອງເບິ່ງ ແຕ້ມແບບເດັກນ້ອຍແຕ້ມໂລດເນາະ. ນີ້ເນາະ ມີຖະໜົນ ອັນນີ້ແມ່ນອາຈານສອນລູກສາວອາຈານແຕ້ມແບບນີ້ແຫຼະ ຕອນເລີ່ມຕົ້ນນະ ແຕ້ມແບບງ່າຍໆກ່ອນເນາະ ບໍ່ເອົາອີ່ຫຍັງວຸ່ນວາຍຊີວິດ. ຢາກແຕ້ມຕົ້ນໄມ້ໄດ້ບໍ່? ໄດ້ບໍ່? ແຕ້ມຕົ້ນໄມ້ໄດ້ບໍ່? ໄດ້ເນາະ. ເຮັດຈັ່ງໃດຕົ້ນໄມ້? ແຕ້ມສີ່ຫຼ່ຽມໄດ້ ແຕ້ມວົງມົນໄດ້ບໍ່ພວກນ້ອງ? ວົງມົນກໍມີໃຫ້ເນາະ ແມ່ນບໍ່? ນີ້ເດ້ ວົງມົນກໍມີໃຫ້ ແຕ້ມເອົາວົງມົນ. ງ່າຍບໍ່ລະ? ແຕ້ມເມກໄດ້ບໍ່? ເມກກໍແຕ້ມໄດ້ເນາະ ເປັນຫຍັງຊິແຕ້ມບໍ່ໄດ້ ແມ່ນບໍ່? ໃສ່ສີຂາວເຂົ້າໄປ ແມ່ນບໍ່? ນະ ເດ້ ນັ້ນລະເດ້ ແມ່ນຕົວະ ຊິມີຫຍັງຍາກ ງ່າຍດີເນາະ ໃຊ້ເຄື່ອງມືພື້ນຖານ ໃຊ້ເຄື່ອງມືພື້ນຖານ. ທີ່ເຫຼືອພວກນ້ອງກໍລອງໄປຕົບແຕ່ງ ມາຊ້ຳຄຳສັ່ງສຸດທ້າຍໜ້ອຍໜຶ່ງ ໃຫ້ພວກນ້ອງແຕ້ມອັນນີ້ໃສ່ນີ້ດູເນາະ ໜ້ອຍໜຶ່ງ ນີ້ໆໆ ແຕ້ມບ່ອນທາງເຂົ້ານີ້ ສົມມຸດອາຈານຊິແຕ້ມບ່ອນທາງເຂົ້ານີ້ ເອົາແຕ້ມໃສ່ດູໜ້ອຍໜຶ່ງ. ປົກກະຕິເຮົາແຕ້ມຈັ່ງຊີ້ມັນກໍເບິ່ງບໍ່ຄືເນາະ ແມ່ນບໍ່? ມຸມ perspective ຄືອີ່ຫຍັງທີ່ຢູ່ໃກ້ມັນຕ້ອງໃຫຍ່ ແມ່ນບໍ່? ອີ່ຫຍັງທີ່ຢູ່ໄກມັນຕ້ອງຄ່ອຍໆຈ້ອມລົງ ແມ່ນຕົວະ? ເນາະ ຕຽມແຕ້ມສີ່ຫຼ່ຽມອັນໜຶ່ງມາໃຫ້ເດີ ແຕ້ມສີ່ຫຼ່ຽມອັນໜຶ່ງມາ ແຕ້ມໃສ່ໃຫ້ເດີ ເຫັນບໍ່? ເນາະ ແຕ້ມມາໃສ່ຈັ່ງຊີ້ ຊິຕິດກັນບໍ່ຕິດກັນກໍໄດ້ ແລ້ວແຕ່ພວກນ້ອງຕາມໃຈເນາະ. ໂອເຄ ແຕ້ມໃສ່ ໂອເຄບໍ່? ບາດນີ້ອາຈານຈະຂະຫຍາຍສອງຕົວນີ້ ສອງແຈນີ້ໃຫ້ມັນກວ້າງອອກ. ຄັນເຮົາຂະຫຍາຍຊີ້ ມັນກໍຈະເປັນແບບນີ້ ແມ່ນບໍ່? ດັ່ງນັ້ນມັນຈະມີເຄື່ອງມືຕົວໜຶ່ງ ເຂົາເຈົ້າເອີ້ນວ່າ free form ນີ້ ບ່ອນນີ້ free transform tool ນີ້ ບ່ອນນີ້ ເຫັນບໍ່? Free transform tool ເວລາເຮົາຄລິກເອົາ ມັນຈະມີເຄື່ອງມືພວກນີ້ອອກມາໃຫ້ເຮົາ ເຫັນບໍ່? ໝູ່ເວີຊັນອາດຈະຕ່າງກັນ ອາດຈະເຫັນບໍ່ຄືກັນ ເຫັນບໍ່? ເວລາເຮົາຄລິກ free form ປຶບ ມັນຈະມີຕົວນີ້ມາໃຫ້ເຮົາ ມີຢູ່ອະ? ມີເນາະ. ແລ້ວເຮົາເອົາຕົວນີ້ ເອົາຕົວ perspective distort ຕົວທີສອງນີ້ perspective distort ຕ້ອງເອົາຕົວນີ້ກ່ອນ. ອັນນີ້ເຫັນບໍ່ ຕົວນີ້? ນີ້ໆໆ ກົດຕົວ E ຢູ່ຄີບອດກໍໄດ້ ຕົວ E ມັນຈະໄຮໄລໃຫ້ ແລ້ວກໍເລືອກເອົາຕົວນີ້ເນາະ. ຫຼັງຈາກນັ້ນເຮົາເອົາເມົາສ໌ມາຈີ້ທີ່ຈຸດໃດຈຸດໜຶ່ງ ດ້ານຊ້າຍຫຼືດ້ານຂວາກໍໄດ້ ແລ້ວທຳການລາກອອກ. ເດ້ ຮຽບຮ້ອຍ. ມັນກໍຈະເບິ່ງຄືເປັນທາງເຂົ້າເນາະ. ເດ້ ການເຊບໄຟລ໌ເນາະ. ສຳລັບການເຊບໄຟລ໌ກໍບໍ່ມີຫຍັງຫຼາຍ ກໍໄປທີ່ເມນູໄຟລ໌ ເຊບ ຫຼື Ctrl S ທີ່ເຮົາເຫັນປົກກະຕິຫັ້ນແຫຼະ. ເຊບ ກໍເລືອກບ່ອນເຊບນັ້ນນູ່ນນີ້ວ່າກັນໄປຕາມໃຈພວກນ້ອງເນາະ. ເຊບໄຟລ໌ຂອງມັນຈະເປັນໄຟລ໌ທີ່ຊື່ວ່າ ອັນນ່າ ແປັບໜຶ່ງກ່ອນ ໄຟລ໌ຂອງມັນຈະຊື່ ນາມສະກຸນຂອງມັນແມ່ນ ອັນນ່າ Adobe AI ເນາະ. ເຫັນນະ Adobe Illustrator AI .ai AI ນີ້ບໍ່ແມ່ນ AI ອັນທີ່ເຮົາໃຊ້ເດ້ ຄົນລະ AI ກັນເດ້ເນາະ. ແລ້ວສາມາດເຊບເປັນ PDF ກໍໄດ້ ສາມາດເຊບເປັນ SPE ກໍໄດ້ເນາະ ອື່ນໆເນາະ SVG ກໍໄດ້ ແຕ່ອັນນີ້ເຮົາສາມາດເລືອກເປັນ AI ເນາະ ແລ້ວກໍກົດທີ່ປຸ່ມເຊບ ກົດ ອັນນີ້ສຳລັບເວີຊັນເນາະ. ຖ້າກໍລະນີເຮົາຢາກເຊບໄປໃຊ້ກັບຄອມທີ່ເປັນເວີຊັນເກົ່າ ໂປຣແກຣມທີ່ເປັນເວີຊັນເກົ່າ ເຮົາກໍສາມາດເລືອກໄດ້ ເອົາເປັນເວີຊັນທີ່ຕ່ຳລົງມາໄດ້. ສົມມຸດຂອງເຮົາເປັນສູງກວ່າເຂົາ ແລ້ວເຮົາຢາກໄປເປີດຢູ່ຄອມທີ່ຕ່ຳກວ່າ ເຮົາກໍເລືອກເອົາເວີຊັນທີ່ຕ່ຳກວ່າໄດ້ເນາະ. ກໍລະນີນີ້ອາຈານເລືອກເປັນ 2020 ປົກກະຕິເນາະ ກົດປຸ່ມໂອເຄ ຈົບ ຖືວ່າເຊບໄປຮຽບຮ້ອຍແລ້ວເນາະ. ປິດໄດ້ ປິດໂປຣແກຣມໄດ້. ມື້ໜ້າກໍໄປເປີດບ່ອນເກົ່າຫັ້ນ ເພື່ອ